ສະບາຍດີປ້າລຸງເນາະ ຕອນເຊົ້າໆ ຄິດວ່າຍາຍກິນເຂົ້າແລ້ວແຫຼະວ່າ ຕອນເຊົ້າໆ ຍາຍແຊັດບອກວ່າແຕ່ເດິກແທ້ ຕື່ນ 5 ໂມງພຸ້ນນະ ຕື່ນນັ້ນກິນໂທລະສັບ ບໍ່ໄດ້ອອກມາ ເພື່ອຈະຊິຕື່ນອອກມາກະ ຕື່ນແຕ່ເຊົ້າ ຜູ້ຮ້ອນຜູ້ນອນບໍ່ຫຼັບ ຕື່ນເຊົ້າ ເຮົາກໍຕື່ນແຕ່ເຊົ້າກັນແຫຼະ 5 ໂມງ ລຸກມາຫຼິ້ນໂທລະສັບ. ມື້ນີ້ຍາຍເຮັດກິນຊົ່ວໄກ່ ນີ້ຄືມາຂ້າແຕ່ເຊົ້າແທ້? ໂອ້ຍ ຕື່ນມາ ໂອ້ ນຳໂລດແຫຼະ. ມັນຂຶ້ນເຮືອນບໍ່ແນວໃດ? ບໍ່ໄດ້ຂຶ້ນແລ້ວ ກໍຂຶ້ນ. ຊົ່ວໄກ່ມື້ນີ້ ອາຫານເຊົ້າ ຊົ່ວໄກ່ ໄກ່ແຈ້ ໄກ່ແຈ້ ໄກ່ແບບໄກ່ປ່າໄດ໋ປ້າລຸງເອີຍ. ໂອ້ໂຕ ຄືມາເຮັດຮອດໄວ ເທິງ ຮອດເທິງແລ້ວບາດນີ້ ຖຽງຍາຍ. ສ່ຳຊິນອນເລີຍບາດ ສ່ຳຊິນອນຍາຍວ່າ ຊິກໍ່ມາອີກທາງນີ້ເນາະ ຊິກໍ່ອອກອີກ ແລ້ວກໍກໍ່ ມັນກໍຊິໃຫຍ່ກວ່າເກົ່າອີກຕິຍາຍເນາະ ມັນໃຫຍ່ກວ່າເກົ່າອີກໄດ໋ນີ້ນະ ໃຫຍ່ກວ່າເກົ່າ ໃຫຍ່ກວ່າເກົ່າອີກປ້າລຸງເອີຍ. ໃຫຍ່ອີ່ຫຼີ. ເຂົ້າຂົ້ວຈະເບິດ ຂົ້ວໃໝ່ແຫຼະ ເຮັດກິນເຂົ້າແລງເຂົ້າເຊົ້າ ຕອນທ່ຽງມີເມນູລຸງເອີຍ ແກງໜໍ່ໄມ້ ເຂົາຊິໄດ້ໜໍ່ໄມ້ມາແກງ. ຊື້ໜໍ່ໄມ້ເຂົາ ຊື້ 20 ກີບ. ໃຜຂາຍໜໍ່ໄມ້? ເຂົາອີດາວເດ້ ຄູດາວ. ອໍ ຄູດາວນີ້. ເຮົາເປົ່າຢູ່ໃສບັດນີ້ ໃຫ້ເຮົາເປົ່າ? ຢູ່ເຮືອນອີຕູນ. ອໍ ເພິ່ນຝາກເຮືອນ ຕູນ ລາວເວົ້າວ່າລາວຝາກໄວ້ຫັ້ນບໍ່? ເອີ ເພິ່ນໄປສອນນັກຮຽນເດ້. ເອີ ດຽວກິນເຂົ້າແລ້ວຊິໄປເອົາ. ມີແຕ່ໜໍ່ມາໄດ໋ ບໍ່ມີແໜງເດ້. ມີແຕ່ໜໍ່. ເອີ ເຂົານະ ເປັນໜໍ່ ໜໍ່ໄມ້ຍາມແລງ ເປັນຄືອາສະແດກເພິ່ນໄປຊື້ມາວ່າງານຂາຍເຂັມນີ້ ຈັກລາວໄປຊື້ໃສ? ເຂົາຂາຍອັນ ເຂົາເປັນໂລລະໂລ 40 ພັນ. ຂາຍເປັນໂລນະ? ເອີ ແມ່ຊື້ເອົາເຄິ່ງໂລ. ໂລ 40 ພັນ 20 ພັນ. 20 ພັນກໍໂອດກິນບໍ່ໄດ້ລູກເອີຍ. ແມ່ນແລ້ວນະ. ແກງກະຕຸກ ສະບາຍດີພີ່ນ້ອງ. ຊົ່ວໄກ່ ກຳລັງຊົ່ວໄກ່ວ່າຊັ້ນ ໃຫ້ເອົາກະດູກອອກມາ. ເຂົ້າຂົ້ວນີ້ ຂົ້ວຄາວດຽວເບິດ. ແມ່ນ ຂົ້ວຄາວດຽວເບິດ ກິນໂສມ. ໂຕ ໃສ່ເຂົ້າຂົ້ວ ບາງຄົນເຂົາເຈົ້າຊິຕົ້ມນີ້ ນ້ຳຊົ່ວໄກ່ຈົນແບບເຂັ້ມເລີຍ ມັນນ້ຳປາແດກຫຼາຍເດ້ແມ່. ເອີ ອັນນີ້ແບບນ້ຳຕົ້ມໄກ່ທຳມະດາເນາະ. ແມ່ນ ແມ່ນ ສົດກິນກໍໄດ້ ແບບຄົນລະສູດນະ. ໃສ່ເຂົ້າຂົ້ວ ຈະໃສ່ຫຍັງແດ່? ໃສ່ຫອມ ໃສ່ເຂົ້າຂົ້ວ ແລ້ວກໍພິກຕຳບໍ່ລຸງເອີຍ ເພາະວ່າປາແດກເຮົາໃສ່ໃນນ້ຳຕົ້ມຢູ່ແລ້ວເນາະ. ແມ່ນ ມັນຈາງມັນເຄັມກໍຕື່ມເກືອແປ້ງນົວໃສ່ຫັ້ນນະ. ຕົ້ມຊົ່ວ ຊົ່ວໄກ່ລາດມື້ນີ້ ໄກ່ແຈ້ ເໝືອນໄກ່ລາດ ຊົ່ວໄກ່ປ່າ ຄ້າຍໆແບບໄກ່ປ່າປະລຸງ. ຂາຍ ຜົງ ຂາດຜົງບໍ່ໄດ້ເດ້. ຂາດຄວາມແຊບແລ້ວແຫຼະ ຊິຜົງນົວ. ເດືອນໜຶ່ງເບິດອັນຈັກຫໍ່ຍາຍ? ເດືອນລະຫໍ່. ເດືອນລະຫໍ່. ແມ່ນ ເດືອນລະໂລນີ້. ແມ່ນ ເດືອນລະໂລ. ເດືອນລະໂລ ຖືວ່າໂອເຄໄດ໋ ເດືອນລະໂລ. ຂະໜາດວ່າກ້ອຍແຈ່ວດູເດ້ເນາະ. ແມ່ນ ເດືອນລະໂລ ຖືວ່າຄຸ້ມ. ໂລໜຶ່ງຫຼາຍປານໃດ? ໂລໜຶ່ງ 110. ຄຸ້ມ ຄຸ້ມ ເດືອນໜຶ່ງໂລ 110. ຄັນເຮົາຊື້ຖົງນ້ອຍນີ້ໄດ້ບໍ່ທິດ? ຮອດຢູ່ທິດ. ຮອດບໍ່? ຖົງລະທິດ ຖົງອັນຮອດ ຖົງລະ 20 ພັນນະບໍ່? ແມ່ນ ຫໍ່ນ້ອຍນະ 20 ພັນໄດ໋ເນາະ. 20 ພັນຕະກີ້ນັ້ນ 40 ອັນ 40 ບາດ 25 ບາດ ຖົງນ້ອຍນະ. ເອີ ຕະກີ້ 25 ບາດ. ເອີ ຕະກີ້ຄູ່ມື້ມັນ 40 ບາດພຸ້ນແຫຼະ. ຄູ່ມື້ມັນແພງ. ເອີ ແພງ. ເປັນໃດຍາຍ? ຮັບຮອງແຊບ. ນັ້ນ ຮັບຮອງແຊບວ່າຊັ້ນ. ຄົງອັນມັນໆ ໄກ່ນີ້. ແມ່ນ. ວານນີ້ກໍຂາຍຈັກໂຕວານນີ້? ວານນີ້ສອງ. ວານນີ້ກໍສອງໂຕ ຍໍທ່ຽງ ກັບໝູ 2 ໂລ. ກັບໝູ 2 ໂລ ພໍກິນຢູ່. ເຫຼືອບໍ່? ເຫຼືອອີກ. ເຫຼືອ ວ່າແລ້ວໃຜກໍບໍ່ຢາກ ໝູເຮົາກໍຍັງວ່າເອົາບໍ່ຢາກ ຍາຍເອີຍ. ເພິ່ນກໍຂົ້ວອີກບໍ່? ຊີມຫອມຈັກໜ່ອຍ ຖ້າກໍຂົ້ວເຊົ້າຢູ່ໄດ໋ນີ້. ຂົ້ວກໍ ເຮັດມື້ຄືນນີ້ ອັນນີ້ຄືຂຶ້ນໄວແທ້ ສັດຕົວເທິງນີ້. ໂອ້ຍ ມາ ອອກມາຄ່ຳໆເລີຍເລີຍ. ອອກມາຄ່ຳກໍຂຶ້ນເລີຍ. ແມ່ນ. ເພາະວ່າມື້ວານນີ້ອອກໄປອັນ ໄປຂຶ້ນເມືອບ້ານໄປແກ່ເອົາໄມ້ເດ້ ໄປແກ່ເອົາໄມ້. ເປັນໃດ ໃຊ້ໄດ້ຈັກໂຕເພາະໄມ້ນະ? ໄດ້ແລ້ວນະ. ເອີ. ເອົາ ມາແລ້ວເອົາຂຶ້ນອັນຕີນນະ ໄອ້ຄາຕຸກກະຕາຂຶ້ນໄປແລ້ວກໍໃສ່ນັ້ນເລີຍ. ໃສ່ຫຍັງ? ໃສ່ຄື. ໃສ່ຄື ໃສ່ກໍສອງເທິງ ເພາະວ່າລຸງເພິ່ນໄປຫາໝາກຫອຍຢູ່ບໍ່ທັນ. ຍັງຖ້າລຸງເພິ່ນໄປເອົາບັກຫອຍຢູ່. ໄປຫາກິນຢູ່ບໍ່ທັນ. ຊ່າງເພິ່ນຍັງໄປຫາກິນ. ຖ້າຊ່າງມາເພິ່ນວ່າ ມັນໃສ່ໄດ້ຈັກເຊັນໄມ້ນີ້ນະ? ຍັງບໍ່ໄດ້ຈັກເຊັນບໍ່? ໄມ້ນີ້ໃສ່ໄດ້ຢູ່ບໍ່? ໄມ້ອອກມານີ້ ຍັງຊິເລື່ອຍໄມ້ຢູ່ ໄມ້ປວກກິນຊ້ຳ ໄມ້ໃນເຮືອນກະ ອັນນັ້ນເອົາໄວ້ດີໆເດ້ ປ້າລຸງເອີຍ. ຮະ? ກົກໜຶ່ງ 400 ກົກໃດນະ? ໄມ້ຍໍ ແມ່ນໄມ້ເປື່ອຍ ໄມ້ເຊືອກ. ຫາກະໄດ້ແປ້ນ 11 ແຜ່ນ ມັນຊິພໍຢູ່ບໍ່ແປ້ນນີ້? ໄດ້ແປ້ນ 11 ແຜ່ນ. ເບິ່ງດູແປ້ນ ປ້າລຸງເບິ່ງດູແປ້ນ ມັນເປັນແປ້ນ ຫາກະຊັ້ນ ຍັງບໍ່ທັນເຄິ່ງຮອດຖຽງ ບໍ່ທັນເຄິ່ງຮອດຖຽງວ່າຊັ້ນແປ້ນ. ໄມ້ກໍບໍ່ມີ ໄມ້ບໍ່ມີປ້າລຸງເອີຍ ເດ້ກົກເປື່ອຍ ກົກເຊືອກ. ເບິ່ງໃຫ້ປ້າລຸງເບິ່ງ ແປ້ນກໍບໍ່ພໍດອກ. ເອົາ ສະບາຍດີປ້າລຸງ. ນະ ແປ້ນພໍ່ແບກຂຶ້ນມາຄືນນະ ອັນນີ້ໄດ໋. ລາວກໍບໍ່ມືແບກເອົາມາຄືນນະ ແປ້ນງາມຢູ່. ມັນກໍພໍດີກັນຢູ່ຕິກັບຖຽງກໍໄດ້. ແຄ່ນີ້. ບໍ່ພໍ ຍັງແປ້ນຍັງບໍ່ບານ ຍັງພໍ 20 ແຜ່ນ. ບໍ່ ອັນໝາຍເຖິງຄວາມກວ້າງມັນນີ້ນະ. ພໍດີ. ພໍເອົາ ພໍດີເລີຍ. ນະ ງາມບໍ່ແປ້ນ? ໂອ້ ງາມໆ. ອັນນີ້ເປັນໄມ້ຫຍັງເກາະ? ໄມ້ຫຍັງວະ? ກົກຕະແບງ ອັນໄມ້ຕະແບງ. ມັນເຫຼືອເລື່ອຍເຮັດເຫຼືອມັນ. ເຫຼືອໄມ້ 2 ແມັດ ພໍກໍຜ່າແປ້ນເລີຍ. ຂາດແຕ່ແປ້ນ ມັນຊິພໍຢູ່ບໍ່ກົກໜຶ່ງນະ? ກົກຫ້ອງໜຶ່ງກໍບໍ່ພໍເລີຍ. ມັນຊິບໍ່ໂກນບໍ່ພໍ່? ໄມ້ເຊືອກ. ໂກນເອົາກົກໃໝ່. ໂກນເອົາກົກໃໝ່ 400 400 ບໍ່ນີ້ນະ? ຄັນມັນໂກນເອົາກົກໃຫຍ່. ບາດ ຕົກແພງແຕ່ 400. ໃຫ້ກິນເຂົ້າ ກໍໄປສູບນ້ຳ. ເຕົາມັນແຫ້ງ. ຫຼາຍ ແປ້ນນີ້ຍັງຈະພໍ ອັນນັ້ນພຸ້ນນະ. ຫຶ? ໄປຫຼາຍແຮງໄດ້ບໍ່ຫ້ອງດຽວນີ້? ບໍ່ພໍຫ້ອງຊ້ຳ. ເປັນບໍ່ຫ້ອງເນາະ. ບໍ່ຫ້ອງ ບໍ່ພໍດອກ. ໂຕເກົ່າກໍຫຼາຍຢູ່ເຕີບຢູ່ ໄມ້ອັນນັ້ນນະ. ໂຕແຜ່ນແປ້ນຖຽງເກົ່ານັ້ນກໍຫຼາຍຢູ່ຕິ. ໂຕນັ້ນບໍ່ຫຼາຍ ປະມານ 10 ປາຍ 10 ປາຍເນາະ 10 ປາຍຄືກັນ. ອັນນີ້ໄດ້ບໍ່ຫ້ອງ ບໍ່ພໍຫ້ອງຊ້ຳ. ບໍ່ຫ້ອງຊ້ຳ ບໍ່ພໍ. ປ້າດໂທ້ ຊິເອົາໄມ້ຫຍັງໃສ່ບາດນີ້? ຈັ່ງວ່າແລ້ວ ງໍສະອື່ນເງິນກໍບໍ່ຄ່ອຍມີ. ງໍສະອື່ນເງິນກໍບໍ່ຄ່ອຍມີ. ໄມ້ກໍບໍ່ມີ ໄມ້ກໍບໍ່ມີ ເງິນກໍບໍ່ມີ. ເຮັດຫ້ອງໜຶ່ງ ສ່ຳລົມຫ້ອງພໍໄດ້ນອນນະກໍພໍແຫຼະ. ໃຜກໍຊ້ຳໂຕນັ້ນມັນຮູລົງ. ຍັງຊິຕໍ່ຊອກກໍຍັງເອົາໄປຢູ່ ແປ້ນລະດັບ 30 40 40 50 ລູກ. ມາກິນເຂົ້າເຊົ້ານຳກັນ. ມາປ້າລຸງເອີຍ ກິນເຂົ້າເຊົ້ານຳກັນເດີ ຮອບສອງ ຊວກໄກ່. ຊວກໄກ່ມື້ນີ້. ເອົາລວມນ້ຳໃຕ້ຕອນນະມື້ນີ້. ນ້ຳໃຕ້ຕອນ. ນ້ຳໃຕ້ຕອນ.